ຍ່າງເລີຍ ຍ່າງລະຖາມກ່ອນ. ບໍ່ຮູ້ຍ່າງ. ຂ້າຈະເປັນອັນນັ້ນ ເອົາຍ່າງ ຍ່າງແມ່ນີ້ ຍ່າງແມ່ ໄປຢ້ຳຕີນດຽວໄວ້ເບິ່ງ. ຍ່າງນະ. ນີ້ນະ ຍ່າງລະຖາມນີ້. ຄັນນ້ອຍໆສ່ຳນີ້ຍ່າງໄດ້ ຄືຊິເປັນຕາຫົວເນາະ. ຄືກອງຂີ້ເກັດປູ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລ້ອງຊານ ອໍໂຕ້ນ້ອຍ ອໍໂຕ້ນ້ອຍ ເອັດວ່າ ອໍໂຕ້ນ້ອຍ ເອື້ອຍໝວຍອຸ້ມວ່າ ເອື້ອຍໝວຍອຸ້ມ ເອື້ອຍໝວຍອຸ້ມເນາະ. ໂອ້ຍ ຢາກອັນບືນລົງແລ້ວ. ເຮີ້ຍ ຢາກລົງລະ ຢາກລົງລະ. ຍ່າງມາ. ເອົາໄປຫາຕູ້ດູ. ຍ່າງມາ. ຍ່າງມາໄກໆກ່ອນ ໄດ້. ໂອ້ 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 ລົດຫຼາຍຄັນແທ້. ແມ່ນ ເຈ້ໄປເຮືອນວາງກັນໂຮມປຶບ ຈົນຕື່ນບໍ່ຖາມ ຄິດວ່າເປັນອັນເດີ. ຖ້າເອົາຕູ້ເດີ ຊິໄປຫາຕູ້ເດີຍ່າງ. ຊິໄດ້ຢູ່ແລ້ວ ອີກຈັກໜ້ອຍກໍໄດ້ຢູ່ອັນເຮືອນນ້ອຍອໍໂຕ້ແລ້ວ. ແມ່ຕູ້ຈັນວ່າ ແມ່ຈັນວ່າ ອັນເຮືອນອໍໂຕ້ແລ້ວ ລະຫອບເຄື່ອງອໍໂຕ້ໄປພຸ້ນເດີ ບໍ່ຕ້ອງເອົາໄວ້ເຮືອນແມ່ຕູ້. ທັງອາບນ້ຳແລ້ວກໍໄດ້ຫອບມາພີ້ໝົດລະ. ຫອບມາເດີ. ເຢ້ ຮອດແລ້ວ ຮອດແລ້ວ. ອູ້ ເອົາຕີນຫຼິ້ນບວກນ້ຳ ອູ້ ໂຄດມັກເລີຍນີ້ນະ. ໂອ້ ບໍ່ເຄີຍຫຼິ້ນເດ້. ຫຼິ້ນບວກນ້ຳນີ້ສຸດມັກເລີຍເນາະ. ໂອ້ຍ ບູ້ ບູ້ນ. ຊິຍ່າງອີກ. ໂອ້ຍ ຢາກລົງເດ້ຫັ້ນ. ບໍ່ລົງເດ້. ຄັນລົງນີ້ລະແມ່ນມັກສຸດເດ້ນີ້. ໂອ້ຍ ເອົາລົງລອງເບິ່ງ ເອົາໄປລ້າງ. ເອົາລົງລອງເບິ່ງດູ ເອົາລົງລອງເບິ່ງ. ຕີນຫໍ້ຂີ້ດຽດ. ໄປ ໄປຍ່າງອີກ ໄປ ໄປຍ່າງອີກ. ບໍ່ຢາກນະ. ໄປ ເອົາໄປ. ຍ່າງມາ. ມັກຂີ້ດິນລະໄດ໋ດຽວນີ້ ແຕ່ກີ້ບໍ່ໄດ້ໃສ່ຊິລົງ. ຄືອັນລູກຄົນດັງນະ. ຕາຍ ເຮັດໄດ້ເຮັດອັນນັ້ນເຮີ. ເບິ່ງອ້າຍ ເບິ່ງອ້າຍຂີ່ລົດນີ້. ຢາກລົງບວກນີ້ ບໍ່ ບໍ່ເຮີລົງໃນບວກນີ້ນະ ບວກນີ້ບໍ່ເຮີລົງໃດ໋ ຈະຕີນລູກເປື້ອນ ຕີນລູກເນາະ ເປັນໜອງໃດ໋. ປິ່ນໃຫ້ມັນເຂົ້າເຫຼັກ. ເຮີ້ຍ ໂອ້ ເຮີ້ຍ ເຮັດລົດໄວ້ ເຮັດລົດບືນໄວ້. ໂອ້ ບືນກໍເປັນ. ຢ່າຖອຍນະ ມັນລູກ ມັນຖອຍລົດ ຢ່າມັນຢືນຫັ້ນລູກນະ. ເຮີ້ຍ ບືນຫວາ. ຍ່າງມາອີກແລ້ວ. ໂອ້ຍ. ໂອ້ ເຫັນຈ້ອງມັນ. ອຸ້ຍ ເຫັນທ້ອງອໍໂຕ້. ເຫັນຈະປືມັນ. ຢາກຫາຍ ຢາກຫາຍ ເອື້ອຍໝວຍ. ປະ ພຸ້ນນະ ໂອເຄ ຊິປະເຮີ. ພຸ້ນນະ ເຮີ ບໍ່ເຮັດນິໄສແນວນັ້ນ. ລູກເຮັດຊັ້ນບໍ່ດີ. ເຮັດຊັ້ນບໍ່ດີໃດ໋. ຫາຍເອື້ອຍຈົນວ່າຫຼັບຫູຫຼັບຕາ. ໄວທອງ 9 ເດືອນນະນີ້ນະ ເອົາແຕ່ໃຈຕົວເອງນະ. ເຮັດຊື່ເອື້ອຍນະ. ຂີ້ດື້ດຽວນີ້. ດື້ລະ. ຢາກລົງ. ອົບ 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 ກັບໄວ້ນີ້. ອົບ ອົບ. ເອົາຫົວຕຳ. ເອົາເຮັດຫົວຕຳກັນເບິ່ງດູ ເຮັດລອງດູ ເຮັດລອງດູ. ຕຳກັນ. ຫົວຕຳເອງເດີ. ໂອ້ ຢ່າດຶງຜົມເອື້ອຍ. ໂອ້ຍ ບໍ່ຮູ້ຄວາມແທ້ ດຶງຜົມເອື້ອຍ. ເພິ່ນຈະຮ້ອນລະ. ຮ້ອນ. ຫ້ວຍ ກໍຮ້ອນ ເຂົາກໍຮ້ອນຄືກັນ. ໂອ້ ຜູ້ໃດເຮັດລົດ ອໍໂຕ້ເຮັດລົດ. ເຮັດໃຫ້ດູ ເຮັດໃຫ້ດູ. ໂອ້ ນີ້ດຽວຍ່າງຖອຍຫຼັງນີ້. ຍ່າງຖອຍຫຼັງເປັນໆນີ້. ເອົາ ເອົາ ຍ່າງຖອຍຫຼັງ ເອົາ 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 ອຸ້ຍ. ຍ່າງໄປໜ້າແມ່. ໄປຫາແມ່ ໄປ ໄປຫາແມ່ເນາະ ໄປ. ອົບ ອົບ. ອຸ້ຍ. ອົບ ອົບ. ອຸ້ຍ. ອົບ ອົບ. ອຸ້ຍ. ອົບ ອົບ. ເອົາໄປຕໍ່ເລື່ອງຕໍ່ໄວ້. ອົບ ອົບ. ເໝືອນຕິ. ໂອ້ຍ. ທຸກຄົນ ຮ້ານຄ້າຂອງເຮົາກໍຄືພາກັນເທພື້ນອີ່ຫຍັງແລ້ວໝົດແລ້ວເນາະ ແຕ່ວ່ານ້ອງອູ້ບໍ່ໄດ້ຖ່າຍໃຫ້ເບິ່ງ ຕ້ອງໄປເບິ່ງທີ່ຄລິບໂຕ້ຍ. ໄອ້ນ້ອງອູ້ມາເກັບມະເຂືອ ມະເຂືອຢູ່ສວນຫຼັງບ້ານນີ້ ມັນອັນນັ້ນແຮງອະທຸກຄົນ ມັນຊິແກ່ແລ້ວ ນ້ອງອູ້ກໍເລີຍພາມາເກັບມັນ ມື້ອື່ນເຮັດອັນນັ້ນກິນ. ນີ້ ມັນກຽມຊິແກ່ແລ້ວ ເບິ່ງແມ. ຫຍ້າກໍຮົກຂະໜາດ ອີ່ຫຍັງນ້ອຍ ບໍ່ຟ້າວເອົາໂຕນີ້. ນີ້ ສະບາຍດີຕອນເຊົ້າເດີ ເຊົ້າມື້ນີ້ ໂຈະທຸກຄົນເນາະ ເຮັດຮ້ານເມື່ອຍ ພັກຜ່ອນແຜນກັບອູ້ໄປເລີຍ. ອັນໃດ ອັນໃດ ເຈ ເຈ ນີ້ ມານີ້ ມານີ້ ມານີ້. ອີ່ຫຍັງ? ຂອງຂາຍເຄື່ອງຂ້ອຍ ເຈເດ້ ພວກເລັກກະປອກກັບ ຈະຊິເອົາແບບສອງລັອກນີ້ຫວາ ລັອກນີ້ກັບລັອກນັ້ນຫວາ? ຂ້ອຍບໍ່ແບ່ງເຄິ່ງໜຶ່ງກັນນີ້ ເອົາເກັບເງິນເອົາທີ່ນັ່ງຂອງນີ້. ຂ້ອຍວ່ານັ່ງບ່ອນຫັ້ນນີ້ ມັນຊິເຢັນຢູ່ປ່ອງນີ້ເດີ ປ່ອງນີ້ແຫຼະເປັນປ່ອງຊິເຢັນ ເຢັນດີ. ຕູ້ແຊ່ຫັ້ນ ເຮົາຕ້ອງເອົາໄວ້ດອນນີ້ ໂຊເຄື່ອງເຂົ້າ. ໄວ້ຈະລອງຈັດຄະແນນມັນເຕັມຫັ້ນນະ ເພາະວ່າອັນນ່າ ເວົ້າເລື່ອງເຄື່ອງກໍ່ສ້າງນີ້ ໃຫຍ່ສ່ຳໃດກໍຍັງບໍ່ພໍ ຮູ້ສຶກວ່າຕາມທີ່ໄປເບິ່ງຮ້ານຄົນອື່ນມາຫັ້ນນະ ຮູ້ສຶກມີພື້ນທີ່ເທົ່າໃດກໍເຕັມເບິດ. ເຮົາເອົາ ແຕ່ ແລ້ວບັດນີ້ເຄື່ອງທີ່ແບບເອົາມາແລ້ວຂາຍໝົດເນາະ ເຊື່ອໄວ້. ເຄື່ອງຫຍັງ? ເຄື່ອງທີ່ແບບເຮົາຊື້ມາຫຼາຍໆ ແລ້ວເຮົາບໍ່ທັນໄດ້ເອົາອອກມາຫັ້ນນະ. ໄວ້ນີ້ ຝົນອັນນີ້ກໍມາຕົກແຊວໆວ່າ ສັ່ງເດ້. ບໍ່ ຕູ້ແຊ່ນະ ຄັນຢາກໃສ່ຫັ້ນນະ ເຮົາ ໂຕຕັງເກ້ເຮົາສາມາດດັດແປງໄດ້. ຄັນສົມມຸດວ່າເຮົາເອົາຕູ້ເຢັນຕູ້ແຊ່ເອົາຮອດນີ້ເນາະ ຮອດນີ້ເຮົາກໍຕັດເຫຼັກ ເຮັດອັນນ່າ ຖ່ານນະ ເຮົາກໍເຮັດແຕ່ນີ້ໄປຫັ້ນໄດ້. ແມ່ຈັນວ່າບໍ່ຢາກໃຫ້ມັນປິ່ນມາທາງນີ້ ຢາກໃຫ້ອັນຕູ້ແຊ່ປິ່ນມາແນວນີ້ ແລ້ວເວລາຄົນເຂົ້າມາຊິເຫັນຕູ້ເຮົາມີນ້ຳມີອັນໃດມາໜ້າຊື້. ໄວ້ໃສ່ໄດ້ເບິດແຫຼະ. ແລ້ວອັນ ໄປພຸ້ນກໍໄດ້ ຊິເປັນຫຍັງ? ເຄື່ອງຂາຍແລ້ວໃຫ້ມັນຍາວອ້ອມມາແນວນີ້ເລີຍ. ເຈົ້າຊິນັ່ງບ່ອນໃດ? ຂ້ອຍກໍນັ່ງເຄິ່ງກາງນີ້ລະ ເອົາໄວ້ພວກເບຍນະ. ເຮົາຄິດບໍ່ອອກນະ. ຄິດວ່າຊິມີສະໝອງ ຄິດວ່າລະອຽດແລ້ວ. ຄວາມໝາຍສັ້ນໆ ແຕ່ແໜ້ນໜັກ. ແມ່ນວ່າມີເບີນີ້ມັນຕ້ອງຢູ່ນຳອັນນີ້. ພວກມີພວກຫຍັງຕ້ອງຢູ່ທາງໜ້າຢູ່ແລ້ວ. ຂະໜົມເນາະ. ມີຂະໜົມ. ແບບວ່າອັນນີ້ມັນຕັ້ງເກ້ໄປນີ້ເນາະ ມັນຕັ້ງເກ້ຕ້ອງມີຜ້າເຄິ່ງກາງກ່ອນເລີຍ ຜ້າເຄິ່ງກາງນີ້ ຫັ້ນ ແລ້ວກໍຫັ້ນ ແລ້ວກໍຜ້າເຄິ່ງກາງ. ເຈົ້ານັ່ງນີ້ກໍໄດ້ລະ ນັ່ງໝ່ອງນີ້ ໝ່ອງນີ້ນະ. ຖ່າຍເທີດຖ່າຍອັນແບບນັ້ນ ອັນເດີໄປອັນນີ້ນະ ໂຊຢູ່ນີ້ນະ. ເຮົາເອີ້ນວ່າໂຊນແບບພວກເທີດ ພວກອັນເຄື່ອງທາໜ້າເນາະ ຊື້ພວກນັ້ນມາຂາຍເດ້ຫັ້ນນະ ແລ້ວໄວ້ອັນດຽວກັນ. ແລ້ວອັນສ່ວນອັນຂອງຢູ່ຂອງກິນນັ້ນ ເປັນພວກປາແດກ ເປັນຫົວ ອັນນີ້ໄວ້ໝ່ອງດຽວກັນ ແລ້ວກໍເປັນແຟັບ ເປັນສະບູ ເປັນອັນໃດຫັ້ນນະ ສະໄລ ແລ້ວກໍໄວ້ໝ່ອງດຽວກັນຊີ້ນະ. ພໍເຮັດມາຮ້ານບັກໃຫຍ່ເນາະ. ຫັ້ນແຫຼະ ເຮັດມາລະຮ້ານບັກໃຫຍ່. ແຮງເທພື້ນແຮງໃຫຍ່ ແຮງເຮັດທາງໜ້ານີ້ແລ້ວ ຄືແຮງໃຫຍ່ກວ່າເກົ່າອີກ. ເຮັດທາງໜ້າອີກເດນີ້ທຸກຄົນ. ອັນ ມີຄົນມາ ອັນ ເອື້ອຍມົດ ອັນ ເອື້ອຍໄພເວົ້າໃຫ້ວ່າ ອັນ ບິກຊີແຫ່ງລ້ອງຊານວ່າຊັ້ນ. ຄັນຢູ່ບ້ານເຮົານີ້ແມ່ນຮ້ານອູ້ໃຫຍ່ກວ່າໝູ່ ແຕ່ຄັນຢູ່ລ້ອງຊານນະ ໂອ້ ຮ້ານໃຫຍ່ບັກຫຼາຍໆ. ໃຫຍ່ແຕ່ຮ້ານເດີ. ໃຫຍ່ແຕ່ຮ້ານ ຍັງບໍ່ມີເງິນຊື້ເຄື່ອງເຂົ້າກັບປານນັ້ນ ແຕ່ເຄື່ອງກໍ່ສ້າງອັນ ເບິ່ງໂຕຍຊິຊື້ແນວໃດເຂົ້າ. ຍັງບໍ່ໄດ້ໄປດິວນຳໃຜເທື່ອ ເພາະວ່າຕ້ອງເຮັດຮ້ານຫຍັງແລ້ວເບິດກ່ອນ ແລ້ວຈຶ່ງໄປລົມ ເພາະວ່າເງິນບໍ່ທັນມີ ແລ້ວໄປລົມມັນບໍ່ຄືຈັ່ງໃດ. ອັນຕັ້ງເກ້ນີ້ລູກເຮັດເອງ. ໂຕຍຊິເຮັດເອົາ ເຮັດເອົາ ເຮັດເອົາ. ເອີຍ ຄັນລູກເຮັດເອົາ ລູກໄປເບິ່ງຮ້ານເອື້ອຍໄຂ່ ຮ້ານເອື້ອຍໄຂ່ ແລ້ວໂຕທີ່ຕິດຝາລະ ອັນເພິ່ນຂາຍ ອັນເພິ່ນຂາຍອັນ M100 ຫັ້ນນະ ແມ່ນມາກຄັກກວ່ານັ້ນ. ໂຕນັ້ນຫັ້ນ ເຫັນຢູ່. ທີ່ຈິງຫັ້ນນະ ຫ້ອງສ່ຳນີ້ ແຕ່ຂອງລາວເຮັດເປັນໝ່ອງຈັບຝາ ຫ້ອງສ່ຳນີ້ມານີ້ນະ ໄດ້ເຄື່ອງບັກຫຼາຍ. ຮ້ານເຕັມອາຍະບັດນີ້. ແຕ່ວ່າອັນບ່ອນຂາຍເຄື່ອງກໍ່ສ້າງຫັ້ນກະລອງໆເບິ່ງແຫຼະ ເພາະວ່າບ່ອນເຮົາຊິມ້ຽນປູນນີ້ມັນຕ້ອງແຈນະພຸ້ນ. ແຕ່ວ່າປູນນີ້ຫຼາຍເດ້. ທີ່ຈິງລູກຫັ້ນຄິດວ່າອັນນະ ປູນນະ ຄັນສົມມຸດວ່າເຮົາຖົມດິນຖົມຫຍັງລະ ລູກວ່າຊິແປງບ່ອນຕູບຫັ້ນລະ ເອົາປູນໃສ່ຕູບຫັ້ນ ລູກວ່ານະ ເອົາໃສ່ຈົນເຕັມຫັ້ນນະ. ໂຕນັ້ນເຮົາກໍບໍ່ຕ້ອງມ້າງເລີຍຊີ້ນະ ທຳອິດດອກ. ໄປແທ້ ອ້າວ ເວລາກໍໄປບໍ່ທັນ ຈົນກຽມເຄື່ອງແລ້ວແລ້ວນະຂ້ອຍນະ. ນີ້ແຫຼະ ບັກຫຼາຍໆ ມີແນວເຮັດຫຼາຍແນວຢູ່ ຢູ່ນີ້ນີ້ກໍໄດ້. ແຈນີ້ລະຂ້ອຍຊິເອົາເຮັດໂຕະວາງຂາຍພວກອັນເຂົ້າປຽກ ແບບເສັ້ນເຂົ້າປຽກຫັ້ນນະ ແລ້ວກໍເສັ້ນພວກເສສວນເຂົ້າປຸ້ນ ແລ້ວກໍເປັນພວກອັນໝາກເຜັດແຫ້ງ ອັນບໍ່ຮູ້ແນວຊິວ່າໃດ ເຂົາຂາຍຢູ່ຕະຫຼາດນະ. ຄັນມີໝາກນົງໝາກນາວ ເຮົາກໍຊື້ມາຊີ້ນະ. ຊື້ມາບໍ່ຫຼາຍ ໝາກນາວກໍຊື້ມາໂລໜຶ່ງ ກໍໄດ້ຊື້ມາເນາະ ເພາະວ່າຢ້ານເອົາມາລອງຕະຫຼາດກ່ອນ. ນ້ອງອູ້ກໍຍັງບໍ່ແນ່ໃຈວ່າຊິໄດ້ຂາຍບໍ່ສິນຄ້າພວກນີ້ ເພາະວ່າຮ້ານແມ່ຈັນບໍ່ເຄີຍຂາຍແບບນີ້ ແບບເປັນພວກເຂົ້າປຽກ ພວກອັນຈັ່ງຊີ້ຫັ້ນນະ. ໄດ້ຂາຍ ມັກໄດ້ຂາຍດອກ. ເປັນຊື້ພວກເສັ້ນເຝີຊີ້ນະ ເສັ້ນເຝີ ແລ້ວກະພວກກ້ຽວຫົວຫອມ ອັນນີ້ມາຮ່າຍເປັນຜົງຊີ້ນະ. ຜູ້ໃດໄດ້ໄປ ຜູ້ໃດໄດ້ໄປ ຕອບບໍ່ຕົງປະເດັນຂະໜາດ. ປ້າ ອັນນຸ່ງຊຸດອັນນີ້ໄປອັນນ້ຳເລິກ ປາງກໍຊິນຸ່ງໄປ ຕາຍແລ້ວ ໝວຍປຽກເດ້ໝວຍ. ຄືບໍ່ໃສ່ຊອກຂາຍາວດີໆ? ທຳไรตัวโยย ອັນນີ້ເປັນຫ້ອງນອນທຸກຄົນ. ໂກງບໍ່ປ້າດາວ? ເຫັນແລ້ວເລີຍປ້າດາວ ເບິ່ງດູ. ມັນຈະໄດ້ນອນຄັນເລີຍເດ້ແມ່ນີ້ເດ້. ເຮັດຫ້ອງໂສກຢູ່ຫ້ອງນອນ ກູບໍ່ໄດ້ຍ່າງໄປໄກ. ເອົາຕັ້ງໄວ້ແລ້ວນີ້ນະ. ຍັງ. ອັນຕິດໆ ໃຫ້ມັນແກັດມັນເປື່ອຍ ຝົນຕົກຖືກກັບມັນເປື່ອຍ ຕິດຄຸມທີ່ເດ້. ມັນເປື່ອຍ. ບໍ່ມີທັນໄດ້ຕັ້ງ. ປ້າດາວຊື້ແບບນີ້ແມ່ນມານັ່ງ ບາດເຮັດຫ້ອງນ້ຳໃໝ່ນະ. ບັດເຖົ້າມາ ບັດເຖົ້າແລ້ວກິນຫ້ອງນອນສະບາຍ ລຸກມາຫ້ອງນ້ຳ ສະບາຍເດ້. ດຽວເຮັດໃຫ້ລະ. ນຸ່ງ ຫຼາຍອັນນີ້ໄປກ່ອນເນາະ. ນີ້ເຫລອ? ໂດຍ. ບໍ່ຄ່ອຍດອກ ເຂົາປ່ຽນໄດ້ອັນນີ້ນະ. ປ່ຽນໄດ້ບໍ່? ໂອ້ ຕິດກາວ. ນ້ຳກໍໄດ້ເລີຍ. ເປີດນ້ຳລະ. ອັນນີ້ຕໍ່ໄວ້ ສ້າງ ຕໍ່ໄວ້ແບບວ່າໄວ້ໃສ່ນ້ຳອຸ່ນນ້ຳຫຍັງ ຈຶ່ງຕໍ່ໃສ່ນີ້ອອກມາ. ໂດຍ ໂດຍ. ອັນນີ້ອັນອ່າງລ້າງມື. ແມ່ນ. ຕັ້ງຄືຕີເລີຍນະ. ອັນນັ້ນກ່ອນອອກນ້ຳເສຍອັນນັ້ນນະ. ເອົາຄືສູງເລີຍຈ້ະ. ຕິດຕັກເອົາ. ໂອ້ ໂອເຄ. ແລ້ວເຮົາຕິດກະໂຫຼຕິດຫຍັງ. ໂດຍ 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 ໂດຍ. ມີຫ້ອງນອນຢູ່ນີ້ກໍໄດ້ນະ. ກໍຫ້ອງນອນ. ຫ້ອງນອນທີ່ເຈົ້ານອນຢູ່ນີ້. ເອີ ນອນນີ້. ເອົາຕຽງມາໃສ່ແລ້ວກໍນອນນີ້. ເອົາຕຽງມາໃສ່ແລ້ວກໍນອນນີ້ ແລ້ວກໍໝ່ອງນີ້ກໍໄວ້ເຄື່ອງນຸ່ງ ແລ້ວກໍຮົກອາຍະ. ຮົກອາຍະແທ້ ຫ້ອງກໍອາຍະ ກວ້າງກໍອາຍະ. ເຂົ້າມາແລ້ວກໍເບິ່ງປ້າດາວເຮັດອັນນັ້ນນະ ປູກຜັກຢູ່ນີ້ບັດນີ້. ເອີ ເອີ້ນໃສ່ປ້າດາວນີ້. ວິວຫຼັງ ວິວຫ້ອງນີ້ທຸກຄົນ. ຣີວິວເລີຍ. ໃກ້ແລ້ວ ໃກ້ຊິແລ້ວລະ. ກໍ ໄປແທ້ ລູກ ຕິດເພດານເຮັດເອງເນາະ. ອີກລະ. ເຮັດເອງ ອັນນີ້ກໍຊື້ເອົາ ເຮັດຈ້າງເພິ່ນ ຈ້າງເພິ່ນນີ້ໝົດເງິນຫຼາຍບໍ່? ເອີ ເຮັດເປັນເຮັດເອົາ. ເຮັດກໍບໍ່ເປັນດອກ ເບິ່ງຢູທູບ ກໍໃຫ້ໂອນພາເຮັດເອົາ ເສື້ອໃສ່ແອວກໍໄດ້. ເອີ ເຮັດແບບນີ້ແຫຼະ ຄົນຈົນນະ. ຄົນຈົນຜູ້ຍິ່ງໃຫຍ່ເນາະ. ຄຸກຂະໜາດເນາະ ໃສ່ແອວກໍໄດ້. ເມຍກໍບໍ່ຊື້ໃສ່ແອວໃຫ້ໄດ້. ໂອ້ ບໍ່ຄັກສ່ຳນີ້ບໍ່? ເອີ ໂຜມັດເອົາ. ບໍ່ຄັກກໍເຊືອກຟາງ. ດຽວນະ ເບິ່ງຄັນເລີຍແຫຼະແມ່. ເຮັດມາກະແຈ່ມແຫຼະ ໂຊເຟດໂຊເຢທາສີ ເບິ່ງກັບມາແລ້ວກະພະຍາຍາມເຮັດໃຫ້ໜ້າມັນແລ້ວ. ທາສີບໍ່ໄດ້ ສີເສົາເດ້ ສີຕາມເຂົາຢູ່ ມັນສີຫຍັງວະ ມັນຊິເຂົ້າກັບສີມິນເຮົາ. ບໍ່ຮູ້. ບໍ່ ມັນເຮັດສີແບບໃຫ້ມັນຕ່າງ ຈະເບິ່ງ ໄດ້ເບິ່ງເຮືອນໄອ້ຕິ່ງຫັ້ນເດ້ ສີດຽວມັນຈັ່ງຊິຕ່າງ. ສີຂາວ ສີຂາວເອົາເບິດທຸກຢ່າງ ທຽບເບິ່ງ ເອົາເບິດ. ສີແບບທຳມະດາ ເຮັດສີຂຽວໂລດລະບໍ່ ຊິເປັນຫຍັງ? ເດ້ ເຮັດສີອັນນີ້ ສີມິນ ສີມິນ ອອກສີຟ້າໆເນາະ ໂຕເບີມາ ສີຂຽວ. ໂຕເປັນຜູ້ຫຍັງຫຼາຍ. ແມ່ນ ແຕ່ວ່າເສົານີ້ເຂົາຊິເຮັດສີໄດ້ຊີ້ນະ ເສົາເຮືອນນີ້ນະ. ເຮັດສີແປກໝູ່ໂລດ. ສີແປກໝູ່ ສີແດງ. ຖ່ານເທີນນີ້ເອົາໄວ້ທາງໜ້າເຮືອນແມ່. ທຳອະໄລກິນ? ບອກແມ່ ບອກຕູ້ດາວແມ່ ເອົາໂຕະກິນເຂົ້າກັບຕັບວ່າແມ່ ເອີ ໂຕະກິນເຂົ້າກັບຕັບ. ບໍ່ກິນ. ອີ່ມແລ້ວ ກິນບັກຫຼາຍໆລະ. ເອີ ຫຼາຍແລ້ວ ໂອເຄ ບໍ່ຕ້ອງບັງຄັບ. ເອົາເບັດໄປແກງປາສູດລອງເບິ່ງ ຊິໄດ້ບໍ່? 30 ປີລະປ້ອນເທື່ອຄຳໜຶ່ງ 50 ປີປ້ອນອີກຄຳໜຶ່ງ. ເປັນອັນນັ້ນ ເຫຍື່ອປາກະດີນະ. 20 ປີປ້ອນອີກຄຳໜຶ່ງ. ມັນມີນ້ຳ ນ້ຳລົງ ນ້ຳຂຶ້ນບໍ່? ໃກ້ແລ້ວ ໃກ້ຊິແລ້ວແລ້ວ. ແມ່ ມ່ອນນີ້ເຮົາບໍ່ຊື້ອັນສາດນ້ຳມັນມາທະ ມາປູອະ? ບໍ່ປູເລີຍນະ ນີ້ແຫຼະ. ເນາະ ເວລາເຂົາເຂົ້າມາ ເຂົາກໍຢຽບ. ເອີ ມື້ວານນີ້ເດ້. ອຸດສ່າຫຼີກໃຫ້ຫຼີກວ່າໄດ້ກໍວ່າຈ້ຳກາວ. ອັນ ເຂົາຊື້ເລກໃກ້ນັ້ນນະ ເກືອບຖືກ ເຂົາມາບອກເຮົາ ເຮົາມາແຕ່ເອົາລົດລາວມາ ມັນໜ້ອຍ ຟັງມາຄັບ ມັນບອກຊື້ອັນນະ 822 ເຮົາລະບໍ່ຊື້ກັບເລກສາມໂຕ ຕົກແລງມາລະເຮົາຊື້ 822 ເລີຍ. ມັນອອກ 228. ເກືອບໄດ້ເປັນເຮຍແມນແລ້ວເນາະ. ເບິ່ງບ່ອນຫຼິ້ນອໍໂຕ້ ຍັງບໍ່ມີເກີບທີ່ເໝາະສົມກັບຕີນອໍໂຕ້ ຕີນອໍໂຕ້ນ້ອຍ. ນາງ ອໍໂຕ້ຂາຍກ້ວຍ ເອົາກ້ວຍມາວາງ. ຂາຍກ້ວຍ ເອົາ ຂາຍກ້ວຍເດີ ເດີ ນີ້ນະ. ທາງງານເຈົ້າກໍຊິວາງເຄື່ອງ ໂອ້ ຫ້ອງນີ້ ຂາຍແທ້. ຊື້ກ້ວຍສູ່ອ້າຍແດ່ ອ້າຍເອົາ ຊື້ກ້ວຍສູ່ອ້າຍແດ່ ຂາຍກ້ວຍເດີ. ມີແຕ່ທາງເຂົ້າ ແຕ່ນັ້ນກໍແມ່ນໃສ່ ຕະໝວຍນີ້ແຕ່ງໂຕຊິໄປນ້ຳເລິກ ມີອັນ ໄປປ່ານີ້ ປານວ່າຊິໄປອັນຫ້າງຢູ່ພາກຊັ້ນ. ນຸ່ງໂສ້ງຂາຍາວກໍເຮັດຄືໄປນານີ້ ເຮັດຄືໄປຢອດນ້ຳກົດນີ້ກໍ ກາຍມາ ສາທຸ. ອັນໃດຈະວ່າອັນໃດ? ປ້າດາວເຮັດໃຫ້ມັນຕິດພຸ້ນ ເພາະວ່າຈົ່ງໃຫ້ຂາຍເຄື່ອງກໍ່ສ້າງນຳ ຄືບໍ່ໃຫ້ປ້າດາວໄປຊື້ຄອນຕີຢູ່ໄກ. ບໍ່ ຈະວ່ານຳຂ້ອຍວ່າ ໝ່ອງໃດຂ້ອຍຊິເອົາເຄື່ອງຫາ. ນີ້ເດ້ ທາງໜ້າເດ້. ວາງແລ້ວຫວາ? ທາງໜ້ານີ້ກໍຊິວາງເຄື່ອງ ຂາຍເຄື່ອງບໍ່ ເຄື່ອງຂະໜົມອີ່ຫຍັງນະ. ແຖວນີ້ຂະໜົມຢູ່ພຸ້ນ ໝ່ອງນີ້ລະແມ່ນຂາຍອັນ ພຸ້ນມີແຕ່ເຂົ້າໜົມ ຂາຍໝໍນີ້ບໍ່ໄດ້ຂາຍ ເຂົ້າມາ ຮະ? ເຮັດຕົວນີ້ກໍໄດ້ ແບບວ່າຫ້ອງນີ້ ແລ້ວກໍບ່ອນນີ້ ສະເພາະບ່ອນທາງໜ້ານະ ຂາຍເຄື່ອງຫັ້ນນະ ແລ້ວທາງຫຼັງກໍວາງພວກແບບ ອັນນ່າ ພວກບານພັບ ພວກອັນເຫຼັກຕະປູຫຍັງນະ. ມັນກວ້າງຂະໜາດນີ້ ບານພັບເຫຼັກຕະປູກໍໄດ້. ອ້າວ ມັນບໍ່ໄດ້ສະວິດທັງສະມັນ ຈັກດອກໄຟ ຈັກສາຍໄຟ ຈັກສະວິດເປີດປິດ ຈັກຂໍ້ຕໍ່ທໍ່ນ້ຳ. ແລ້ວກໍຊິມີອັນເຕົາດັງໄຟ ຟອຍກວດເຮືອນ ອັນໃດອີກວະ? ໂຕເຍີະໆເນາະ. ມາໂລດ. ຄືອັນນັ້ນນີ້ນະ ບໍ່ເອົາມາໃຫ້ມັນ ເສຍລາ ເນາະ. ມີມັກບໍ່? 40 50. ນັ້ນເດ້ ອັນເລິງໆ ເຂົາເອົາມາເຮັດບາງໆ ເຜລັບແພ້ວອັນນັ້ນນະ. ໂອ້ ກວາດສາມມື້ໝົດລະ. ກວາດວັນດຽວມັນແລ້ວມັນເຫື່ອງເລີຍ. ບໍ່ແມ່ນ ແມ່ຊື້ຂອງອັນພໍ່ເຖົ້າ ຂອງອັນແມ່ພໍ່ເຖົ້າພໍ່ຕາ ຈົນ 2 ປີ 3 ປີກໍຍັງ ອັນນັ້ນຈະແມ່ນແພງກັບບໍ່ຕິແມ່ເຊີ. ກຸ້ມເດີນເນາະ. ໂດຍ. ຊິຍັງມີອັນອີກໄດ້ນີ້ນະ ເຕົາເຕີນີ້ ແລ້ວກໍມີອັນອີກໄວ້ແມ່ບອກໝູ່ນະ. ເຕົານະ ເຮົາບໍ່ຈຳເປັນວ່າ ເຕົາດຽວຂ້ອຍເຮັດເອງກໍໄດ້. ພຸ້ນນະ ຕາຍແລ້ວກູ ຊິບໍ່ໄດ້ຊື້ເລີຍຈັກອັນລະ ຜົວຊິຜະລິດໃຫ້ໝົດ. ເຮັດປ້າຍໄວນິວໄປ ໂດຍ ສັ່ງເຂົາເຮັດປ້າຍໄວນິວເຮີ ສັ່ງເຂົາເຮັດປ້າຍໄວນິວ ໃຫ້ໄດ້ຂຶ້ນໄປຕິດແນວໃດວະ? ເຮັດສູງໆ ຄືເກົ່ານັ້ນນະ. ຕິດຢູ່ເທິງ ຫຼືຕິດໝ່ອງນີ້? ຕິດບ່ອນນີ້ແຫຼະ ບ່ອນນັ້ນນະ ນີ້ລົງນີ້ແຫຼະ ຕິດ. ປ້າຍທີ່ ປ້າຍຊື່ຮ້ານກໍ ຄືທີ່ເຮັດນະ. ຕິດໃນລາຍ ເຂົາເກັບພາສີບໍ່? ບໍ່. ບໍ່ຕ້ອງຢ້ານ ເຮົາເຮັດຮ້ານນີ້ດຽວເຂົາເຂົ້າມາເອງ. ເຂົາມາເອົາດອກ. ນັ້ນແມ່ນເນາະ. ຫາເລີຍເຍີະ ເຂົາແຮ່ງມັກ ແຕ່ວ່າ ເຮົາບໍ່ຕ້ອງໄປຫາເສຍດອກ ເຮົາມາເອົາເອງ. ມັນກໍເປັນຕາມກົດລະບຽບຫັ້ນລະ ເຮົາເຮັດຮ້ານເຮົາກໍຕ້ອງໄດ້ເສຍ. ດຽວນີ້ເອົານ້ຳປູນໃສ່ເຮືອນອີກ. ໂດຍ. ບໍ່ໄດ້ຂັດມັນຫວາ ເຮັດອັນນີ້ເລີຍບໍ່? ວ່າຄິດຈະຂັດຢູ່ ແຕ່ເລີຍຂີ້ຄ້ານ ກໍເລີຍບໍ່ຂັດເລີຍ. ບໍ່ ແມ່ເທີເຮັດອັນນີ້ແລ້ວມັນຍັງມີແພ້ໂທແພ້ຫາງມີມື່ນ. ມັນຈະມີມື່ນເນາະ. ດີແທ້ເອົາກ້ອນຫີນເຮັດເປັນນູນໆ ຈຶ່ງໄດ້ເຕະໜ້ອຍໜຶ່ງ. ຫົວໂປຣຕີນຈີກ ແທ້ຊິມາຊື້ເຄື່ອງແຖມຫົວໂປຣຕີນໂປກເມືອ. ມັນເປັນຫຍັງ ຄືບໍ່ສະດຸດເດ້. ຫານະ ຢ່າໄປຢາກເຂົ້າ ມັນເຕະສະດຸດໂບໂຕນ. ເບິ່ງອໍໂຕ້ກໍນັ່ງຢູ່ຫັ້ນເນາະ. ອັນນີ້ນະຊິ ເຮັດຄັນໄດ ຊິເຮັດຄັນໄດລົງ ແລ້ວຊິເຮັດບ່ອນແຕ່ງກິນຢູ່ນີ້. ບໍ່ເຮັດອັນເດີ ອັນ ແຕ່ງຢູ່ນີ້. ບໍ່ ເປື້ອນ ເປື້ອນ ເປື້ອນ. ບໍ່ເຮັດໃສ່ໝໍ້ນັ້ນດອກ ໝໍ້ໄຟຟ້າ. ບໍ່ ບໍ່. ທິດານີ້ມັນໄດ້ອອກເລີຍ ເຮັດທໍ່ ເຮັດຕູບຄືປ້າດາວແລ້ວກໍແລ້ວເບາະ. ກໍດີຄືກັນເດ້. ເຮັດຄືອັນນັ້ນກໍໄດ້ ຄືອີແຝດກໍໄດ້ ເອົາອັນນ່າ ຕົວຄຽງມາ ແລ້ວກໍເອົາອັນປູນໂອບນະ ຄັກກໍຕັ້ງດີອີກ ຕັ້ງໝໍ້ຄັກໆ ດຽວຂ້ອຍຊິເຮັດໃຫ້ເບິ່ງ. ບໍ່ໄດ້ເວົ້າແບບນັ້ນ ເວົ້າເຮືອນຄົວແບບວ່າ ເຮົາຊິຕັ້ງແນວເດີຫັ້ນນາ. ໜ້າຈະຄືວາຍ ໜ້າຈະຄືວາຍ ໄປເບິ່ງແມ. ສະດຸດດັງ ຄືຫຍັງວະ? ບໍ່ເທພື້ນນີ້ນະ ຮູ້ເລີຍ ກົ້ມນັ້ນກົ້ມນີ້ ຖືກໄມ້ວ່າດວງ ຊິກົ້ມແລ້ວຕຳທຸກຄົນ. ເຮັດຄືປ້າດາວແລ້ວກໍແລ້ວເບາະ ແຕ້ມ ເທພື້ນແລ້ວກະສູງໄອ້ນີ້ ໂດດລົງກະຂາຫັກເດ້ນີ້. ໂອ້ ສູງເຕີບກວ່ານີ້ 2 ແມັດພຸ້ນ. ເອົາໄປເພື່ອກະດີ ໃສ່ຖົງໄປນຳພຸ້ນໃດ. ຍັງບໍ່ເຄີຍຫຼາຍປ້າດາວເອີຍ. ເທພື້ນແລ້ວຢູ່ກໍໄດ້ລະ. ຕັ້ງເກນີ້ໃຫ້ລູກເຮັດແຜ່ນລຽບຄືສະໝອນນະລູກ ເຊັດງ່າຍ. ອະນາໄມງ່າຍ ມັນເອົາເຫຼັກຈອດ ເອົາເຫຼັກໃສ່ ແຕ່ວ່າ ເອົາຕົວ ມັນມີແຕ່ທາງເຂົ້າໄປ. ຄັນເຈົ້າຊິຊື້ອັນເຫຼັກ ອັນຄືໄອ້ໂລດວ່າເຮົາຊິໄປຊື້ໃສຢູ່ວຽງ? ເອີ ມີດອກ ບໍ່ມີຢູ່ວຽງກໍໄປເອົາ ມີດອກ ຢູ່ວຽງກໍມີ ບໍ່ອຶດດອກ ຕັງຈະເລີນ ເນາະ. ແຕ່ວ່າມັນພັດບໍ່ເຮັດ ມັນເຮັດໂລກຕັດຈະມີ ມັນຈະບໍ່ງາມ ແຕ່ຫາມັນນະ ມັນບໍ່ເຮັດໂລກເຂົາ. ມັນມີເດ້ ຢູ່ອັນໂພນ ຢູ່ຜາໄຊຫັ້ນນະ ຢູ່ຜາໄຊຜາຂາວຫັ້ນນະ ເຂົາເຈົ້າຄາບເຮັດຕັງເກໂດຍສະເພາະເລີຍ. ໂອ້ຍ ເຮັດຫຍັງ ເຮົາກໍຕັດເຫຼັກແລ້ວກໍຫັນນັອດຊື່ໆ ງ່າຍບໍ່ງ່າຍນີ້ ແລ້ວກໍເອົາແຜ່ນລຽບຫັ້ນ ຢາກໄດ້ເທົ່າໃດກໍຕັດຕາມຂະໜາດ ແລ້ວກໍເອົາໃສ່. ສະບາຍ. ແຜ່ນລຽບບໍ່ໃສ່ກໍໄດ້ ຄັນເຮົາເຮັດແລ້ວເຮົາກໍມາອີງເສື້ອຜ້າເລີຍນະແມ່ເນາະ. ປ້າໂທ ຜີບ້າ ວ່າແຕ່ສີໜ້າຈິງຈັງແລ້ວລະ. ຜູ້ຊື້ແຜ່ນລຽບຕົວຊິເຕີ ອັນຕົວຕັ້ງເກລຳບາກ ເຄື່ອງຄວນເອົາມາກັບນ້ຳປາ ເຮັດຄືອ່າງນ້ຳປາເຈົ້າຫັ້ນນະ. ສອງມື້ແລ້ວ ມື້ນີ້ບໍ່ມີສະໝອງກັບຜີບ້າ. ເອົ້າ ເຫັນເຂົາໄອ້ໄຂ່ກໍຍັງບໍ່ເຫັນເຊີ. ພຸ້ນນະ. ນາງຄຳມັນເວົ້າບໍ່ເຂົ້າໃຈຊື່ໆ ໂຕເສີທານແຕ່ລະທານແຕ່ລະທານ ອັນກໍເສີນີ້ລະບໍ ເພິ່ນຊິໄປເສີຟ້າ ເພິ່ນຊິໄປເສີຟ້າ. ເອົາ ກໍແມ່ນລະບໍ ກະເສີລຸ່ມມັນກະເສີລະຫວາ. ບໍ່ ລຸ່ມຊັ້ນຢູ່ກອງຢູ່ເທິງຢູ່. ເອີ ໄດ້ຫຼາຍ ເຮັດຫຼາຍໆຊັ້ນກໍເຮັດຫຍອກເຄື່ອງໄດ້ຫຼາຍ. ເອົ້າ ກໍແມ່ນລະຫວາ ກໍເວົ້າຖືກອະຕິ. ເອົາມາແຕ່ວ່າເຮັດຊັ້ນລຸ່ມນະ ບໍ່ທັນເຮັດຕ່ຳ ຕ່ຳເລີຍກໍໄດ້. ເຮັດຕ່ຳໂພດໝອນນະ ຕ່ຳຄາລາບອກມັນຍັງຄ່ອຍອັນນັ້ນ ຕ່ຳລົງເລີຍ. ຕ່ຳລົງ ແຕ່ວ່າ ເວລາເຮົາອະນາໄມເປັນຫຍັງ. ປະມານຈັກສີ່ ໂອ້ ຄືຊິຫ່ວງເງີບນີ້. ເຮັດເອົາບໍ່ຈຳ ບັດນີ້ກວາດຄືນມັນຕິ ກວາດນະ ມັນຈຳ ກວາດເລີຍນະ ກວາດເລີຍ. ໂຕ ລູກເຮັດເດີ ລູກຂາຍໝາກກ້ວຍ. ອັນນັ້ນກໍຫຼາຍ ຫຼາຍວ່າ ອັນທາງໄປເຮືອນນັ້ນນະ ຍາກພວກນະ. ບໍ່ແມ່ນວິສະວະກຳເລີຍ ວິສະວະກະ ອັນນີ້ອັນໃດກໍກະເອົາ ກະເອົາ. ນ້ຳກ້ອນບ້ານເຮົາ ເຂົາກໍບໍ່ອັນທຸກມື້ນະ ມັນບໍ່ມີແບບວ່າ ມີຮ້ານອາຫານ ມີເຂົ້າປອກເຂົ້າປຽກອັນໃດຊີ້ນະ ຄັນມີແນວນັ້ນຫຼາຍໆ ອັນເຮັດຫັ້ນນະ ຄຸ້ມ. ເອີ ຈັກໜ້ອຍກໍອີ່ໝວຍມາຊື້ 5,000 ໝົດມື້ ເສື້ອທີ່ໝົດ ຄ່າໄຟກໍບໍ່ໄດ້. ຄ່າທຸກຢ່າງເລີຍ. ນ້ຳກ້ອນນີ້ເຊກູດບາຍໄປກ່ອນ. ໜ້າແລໜ້າດຳເລີຍຕົວເອີຍ. ໝວຍຢູ່ນັ້ນກໍວ່າໝວຍ ເປັນຫຍັງບໍ່ນັ່ງ ເດັກນ້ອຍ ລາບແລ້ວ ລາບໄປຝາແຝດຫັ້ນ ລາບແລ້ວ. ຜູ້ແບບວ່ານັ່ງເລີ ນັ່ງເລີ ຕົວບໍ່ມາ ລາບແລ້ວ. ລາບລະ ໝວຍຄັກກໍໝວຍ ບໍ່ ແລ້ວກໍ ປາທອງອີກ ກຳລັງເພິ່ນຊິຊຸມນຸມແລ້ວ ປານ້ອຍຊຸມນຸມ. ໃຫ້ເບິ່ງເດີແມ່ເດີ ຊິເງີຍເດີຫັ້ນ. ເອີ ຫັ້ນລະວະ ນັ່ງຢູ່ພຸ້ນດີໆເດີ ຫຍັບມາ ຫຍັບມາ. ເອີ ອັນມື້ວານນີ້ ໄອ້ໝວຍເອົາຍ່າງກະຍ່າງຖອຍຫຼັງອໍໂຕ້ຫະ ຖອຍຫຼັງໄປວັບໆນຳໝວຍເນາະ. ຍ່າງຖອຍຫຼັງ. ເອີ ພໍ່ຕູ້ໄປແລ້ວ ອໍໂຕ້. ຈະມີຫຍັງແດ່ລະ? ນີ້ພໍ່ຕູ້ແມ່ຕູ້ໄປລະ ປ້າ ເອ້ຍ ດຽວໃຫ້ກັບໄປ ໄປເອີຍເດຍ. ເອີ ພຸ້ນນະ ເອີ ເອີ ແມ່ກິນ ແມ່ກິນເຈ້ຍ ກິນເຈ້ຍ. ໄປແທ້ກັນເທີໄປຫັ້ນ ເຫັນລົດຊະ ໂຕຍຊິໄປພູ. ເອີ ໄກລະ ບໍ່ມີຜູ້ໃດເອົາມານ້ອຍ. ໂອ້ຍ ຍາກນຳທຸກຄົນນີ້ນະ. ຄັນຄອບຄົວນີ້ໄປອີກນີ້ ເອົາລົດໄປອີກບໍ່? ເອົາລົດໄປນຳພໍ່ຕູ້. ໂອ້ ຈິງຈັງເນາະ ແຕ່ງໂຕ ແຕ່ງໂຕຄືຊິໄປຫາປາ ທີ່ຈິງເປົ້າໝາຍແລ້ວແມ່ນໄປກິນເບຍ. ເອົາເລີຍກໍແລ້ວຕົວະ. ເອົາ ອັນນີ້ກໍໄປສູ້ປາມາເດ້. ຮະ? ໄປສູ້ປາມາໄວ້ກິນເດ້. ເອົາໄປກໍເອົາໄປເອີຍ. ອັນບໍ່ແມ່ນຕອນສັ້ນຫັ້ນນະ. ເອົາກ້ອຍ ລູກເກັບເປັນເບຍປອງສັ້ນເສີເບິ່ງແລ້ວມີຈັກປອງ. ຊິເອົາແກັດເຍີວ່າຊັ້ນ. ເອົາແມ່ ເຂົາວ່າຊິເອົາແກັດເຍີ. ເອີ ເຍີແລ້ວກໍເອົາແລ້ວແມ່ລູກເອີຍ. ເອົາທຳໄມ? ກ້ອນໃສ່ໄດ້. ນ້ຳກ້ອນໄປຊື້ທຳດິນ ໄປຊື້ທຳດິນເອົາແມ່ນ້ຳກ້ອນໄດ້ຫຼາຍນະ. ເອີ ພວກເຮົາໄປຊື້ຕະຫຼອດນະ. ພວກເຮົາໄປແຄມໄຟຟ້າ ໄປກິນເບຍແຄມໄຟຟ້າ ໄປຊື້ນ້ຳກ້ອນຫັ້ນ ແລ້ວກໍຂຶ້ນເມືອ. ເອົາ ເອົາ ເອົາ. ທັງໝົດເປັນອັນນາ ມີແຕ່ຄ່າເບຍຕົວະ. ແມ່ນ ຖອນໄໝ? ໃສ່ ໃສ່ແກນເນາະ. ເອີ ເພິ່ນໄປປະອໍໂຕ້ແລ້ວ. ເອີ. ແລ້ວ ແລ້ວທຸກຄົນ ອີກປະມານ ຍັງຫຼາຍຢູ່. ອັນນີ້ເຂົາເອີ້ນວ່າໄດ້ 80% ຕິເນາະ. ຍັງຫຼາຍອັນຢູ່ທຸກຄົນ ຍັງ ໂອ້ຍ ເຮັດຮ້ານແລ້ວກໍຍັງຕັ້ງກອກຕັ້ງເກຍັງອັນເດີ ໂອ້. ເອີ ແມ່ນແລ້ວວະ ຍັງໄປຊື້ເຄື່ອງອີກ ຍັງອັນເດີ ໂອ້ ມາຈິກມາຈອກ ຈັດຮ້ານປະມານເດືອນໜຶ່ງພຸ້ນເດີ ຈັ່ງວ່າຊິເຂົ້າທີ່ເຂົ້າທາງ. ອັນເດີ ບໍ່ໄດ້ພັກດອກ ຍາກ. ເອີ. ເອົາຕົວນີ້ມາ.